ມາເບິ່ງວິທີໃນການ export ຈາກຖານຂໍ້ມູນ WMIS ມາໃສ່ Excel. ຢູ່ໃນນີ້ນີ້ ຄືຢູ່ເມືອງພຽງ ແຂວງໄຊຍະບູລີນີ້ ພວກເຮົານຳໃຊ້ຕາຕະລາງຢູ່ໃນຖານຂໍ້ມູນແມ່ນ 1.1 1.2 ບໍ່ແມ່ນ ຕາຕະລາງ 1.1 ຕາຕະລາງ 2 ຕາຕະລາງ 5 8.1 ຕາຕະລາງ 6 1.1. ຈາກນັ້ນມັນຈະມີຢູ່ຕາຕະລາງຂອງຫ້ອງການພາຍໃນ ຢູ່ໃນນີ້ເນາະ ມີ 11 ຕາຕະລາງຂອງຫ້ອງການພາຍໃນ. ຕາຕະລາງ 1 ຂອງຫ້ອງການພາຍໃນນີ້ແມ່ນ 5.3 ຕາຕະລາງ 2 ຕົວນີ້ນີ້ແມ່ນຂ້າພະເຈົ້າໄດ້ໃສ່ສູດເນາະ ໃສ່ສູດເຂົ້າມາເລີຍເນາະ ມັນຈະດຶງແບບອອໂຕ້ເຂົ້າມາ. ແລ້ວຕາຕະລາງ 3 ເນາະ ຕາຕະລາງ 3 ຫາ 7 ຕາຕະລາງ 3 ນີ້ແມ່ນ 3 ເຖິງ 7 ນີ້ ຕາຕະລາງ 3 ເຖິງ 7 ນີ້ ຖືວ່າຈະດຶງຈາກຕາຕະລາງຕົວນີ້ເນາະ ຕາຕະລາງ 2.5 ເນາະ ຕາຕະລາງ 5 ເຂົ້າມາເນາະ ຕາຕະລາງ 3 ຫາຕາຕະລາງ 7 ຂອງຫ້ອງການພາຍໃນ ນີ້ຈະເປັນຕາຕະລາງ 5 ເນາະ ເຮົາດຶງຕາຕະລາງ 5 ເຂົ້າມາເນາະ ເຮົາ copy ເຂົ້າມາເລີຍ. ເພາະສະນັ້ນນີ້ ເຮົາຈະແປງມາເປັນ .5 ກໍໄດ້ ເພາະວ່າໃຫ້ມັນຮູ້ວ່າເປັນຕາຕະລາງ 5 ຢູ່ໃນຖານຂໍ້ມູນ. ແລ້ວຈະມີຕາຕະລາງ 9 ຂອງຫ້ອງການພາຍໃນເນາະ ຕາຕະລາງ 9 ຂອງຫ້ອງການພາຍໃນ. ເຮົາຈະມີຕາຕະລາງ 10 ເນາະ ຕາຕະລາງ 10 ແລ້ວກະຕາຕະລາງ 11 ຂອງຫ້ອງການພາຍໃນ. ເຮົາໃຫ້ພວກອາຈານມາເບິ່ງຢູ່ໃນນີ້ ວິທີໃນການເຮັດເນາະ. ໃນເມື່ອທີ່ຕາຕະລາງ ເຮົາຢາກສ້າງຕາຕະລາງ 1.1 ມັນເປັນເອຕາເນາະ ຕົວນີ້ມັນເປັນເອຕາລວມ. ເອຕາລວມຕົວນີ້ນີ້ ເຮົາບໍ່ຮູ້ວ່າມັນເປັນປະຈຳງວດໃດ ແຕ່ວ່າງວດຕົວນີ້ນີ້ແມ່ນເຮົາມາປ່ຽນຢູ່ໃນ pulse ເນາະ pulse ຕົວນີ້ ຢູ່ໃນນີ້ນີ້ ຕົວອື່ນນີ້ປ້ອນເຂົ້າບໍ່ໄດ້. ຍົກຕົວຢ່າງວ່າຕົວນີ້ນີ້ ແຖວນີ້ເຮົາປ້ອນເຂົ້າບໍ່ໄດ້ ຕົວນີ້ເຮົາກໍປ້ອນເຂົ້າບໍ່ໄດ້ ເພາະວ່າຂ້າພະເຈົ້າໄດ້ລັອກມັນລະ. ເພາະສະນັ້ນນີ້ຈະປ້ອນເຂົ້າໄດ້ກໍມີແຕ່ຕົວນີ້ນີ້. ສົມມຸດວ່າປະຈຳງວດ 3 ເຮົາກໍພິມ 3 ເຂົ້າໄປເນາະ. ແລ້ວປີເດ້ ຄັນຖ້າວ່າເຮົາບໍ່ປ້ອນປີນີ້ ປີນີ້ມັນຈະເປັນ XXX ຢູ່ນີ້ ເຮົາຕ້ອງໄດ້ປ້ອນປີໃສ່ 2019 ຈະເປັນລັກສະນະແນວນີ້. ໃນເມື່ອເຮົາປ້ອນຄົບເນາະ ງວດ 3 ນີ້ແມ່ນ 7 8 9 ປີ 2019 ມາເບິ່ງຢູ່ແຖວນີ້ເນາະ ຕົວນີ້ມັນຈະແລ່ນແບບອອໂຕ້ເຂົ້າມາເນາະ ຕົວນີ້ກໍແລ່ນອອໂຕ້ເຂົ້າມາ ພວກນີ້ກໍແລ່ນອອໂຕ້ເຂົ້າມາ ເຂົ້າມາໝົດເນາະ ເຂົ້າມາໝົດ ເພາະວ່າຂ້າພະເຈົ້າໄດ້ໃສ່ສູດດຶງເຂົ້າມາແລ້ວ. ເພາະສະນັ້ນນີ້ ຢູ່ໃນຕົວນີ້ນີ້ ຢູ່ໃນຕາຕະລາງຕົວເອຕາຕົວນີ້ນີ້ ບາງແຖວນີ້ຂ້າພະເຈົ້າໄດ້ລັອກເນາະ ໄດ້ລັອກ. ເກີດສົມມຸດວ່າຕົວນີ້ນີ້ ມັນເປັນ ພື້ນຂອງມັນເປັນສີເທົາເນາະ ໃນເມື່ອຂ້າພະເຈົ້າໄດ້ພິມ ໄດ້ລຶບອອກເນາະ ລຶບອອກ ສີມັນຈະເປັນສີທຳມະດາທົ່ວໄປເນາະ. ແຕ່ວ່າໃນເມື່ອທີ່ເຮົາໄດ້ປ້ອນຕົວນີ້ເຂົ້າໄປປຶບນີ້ ສີມັນຈະເປັນສີແນວນີ້ ໃຫ້ມັນຮູ້ເນາະ ໃຫ້ມັນຮູ້. ເກີດສົມມຸດວ່າແຖວນີ້ນີ້ມັນເປັນສີແບບນີ້ ສີ ສະນັ້ນນີ້ ໃນການ export ເຂົ້າມາເນາະ export ເຂົ້າມານີ້ ໃຫ້ໄປເບິ່ງຢູ່ໃນຄລິບວິດີໂອຕົວໃໝ່. ຕົວນີ້ນີ້ເອົາສ່ຳນີ້ກ່ອນ.